ບາຍດີພີ່ນ້ອງ ອີກຄັ້ງໜຶ່ງເນາະ ທີ່ບຸນຍູໄດ້ພາພີ່ນ້ອງມາເບິ່ງເຮືອນຂອງທ້າວສຸນທອນ ທີ່ເພິ່ນເປັນຄົນພິການຕາ ແລ້ວກະມີຄອບຄົວ ມີລູກໜຶ່ງຄົນເນາະ ມີລູກໜຶ່ງຄົນ ເຊິ່ງແຮງງານຫຼັກໆກະແມ່ນແຮງງານຂອງເມຍທີ່ຊອກຢູ່ຫາກິນ ແລ້ວກໍຊອກເງິນຊອກຫຍັງມາປຸກເຮືອນປຸກຊານແຫຼະ ແຕ່ວ່າມັນກະເປັນໄປໄດ້ຍາກເນາະ. ຈັ່ງຊັ້ນ ເມື່ອບຸນຍູໄດ້ຍິນຂ່າວເນາະ ໄດ້ຍິນຂ່າວຈາກພີ່ນ້ອງທາງບ້ານເຮົານີ້ແຫຼະວ່າ ຖ້າມີໂອກາດກໍມາເບິ່ງຄອບຄົວລາວແດ່ນະ ມີຫຍັງພໍຊ່ວຍໄດ້ກະຊ່ວຍ ຈັ່ງຊີ້ນະ. ແລ້ວພໍດີບຸນຍູມາເບິ່ງເນາະ ພີ່ນ້ອງເນາະ ບຸນຍູຂໍອະນຸຍາດເລົ່າໃຫ້ພີ່ນ້ອງຟັງໜ້ອຍໜຶ່ງ. ພໍດີບຸນຍູມາເບິ່ງແລ້ວເຫັນສະພາບຄວາມຈິງເນາະ ສະພາບຄວາມຈິງຄືເຮືອນຂອງລາວນີ້ຍັງເປັນເຮືອນຕູບເນາະ ເປັນເຮືອນຕູບນ້ອຍນີ້ໆ ແລ້ວຈຸດປະສົງທີ່ເພິ່ນຢາກເຮັດຄືເພິ່ນຢາກເຮັດເຮືອນທີ່ມັນເປັນເຮືອນຖາວອນເນາະ ເປັນເຮືອນຖາວອນ ແລ້ວກໍພໍພາຍຫຼັງເຂົາເຈົ້າກໍຊອກກໍຫາຢູ່ເນາະ ແຕ່ວ່າມັນກໍເນື່ອງຈາກຄວາມລຳບາກເນາະ ກໍເລີຍເຮັດໃຫ້ການເຮັດຫັ້ນນະ ມັນດຳເນີນການບໍ່ສຳເລັດເນາະ. ເພິ່ນເຮັດໄດ້ກໍມີແຕ່ເທຄານເນາະ ເທຄານ ເປັນເທຄານສູງ ເພາະວ່າດິນແຖວນີ້ມັນຕ່ຳເນາະ ເທຄານສູງ ແລ້ວກໍມີໄມ້ ມີໂຄງປະກອບສ້າງທີ່ຈະຍົກຫັ້ນນະ ບໍ່ພຽງພໍເນາະ. ລາວກໍເລີຍ ບຸນຍູມາເບິ່ງແລ້ວ ກໍເລີຍຊ່ວຍເນາະ ຊ່ວຍກໍຄືກັບພໍ່ທອງຕັນນັ້ນແຫຼະ ບຸນຍູນຳສະເໜີຕໍ່ພໍ່ທອງຕັນເນາະ ກໍໄດ້ນຳສະເໜີຕໍ່ສັງຄົມຫັ້ນແຫຼະວ່າ ເຮັດແນວໃດເຮົາຊິຊ່ວຍເຫຼືອຄອບຄົວຂອງລາວໄດ້ນະ. ພໍດີພໍ່ທອງຕັນເພິ່ນມາບ້ານເນາະ ພໍ່ທອງຕັນກໍໄດ້ມາຊ່ວຍຊື້ສິ່ງທີ່ມັນຂາດເນາະ ເປັນໄມ້ເປັນຫຍັງຫັ້ນແຫຼະ ແລ້ວກະຕອນນີ້ຫັ້ນກະໄດ້ຍົກມຸງເປັນທີ່ຮຽບຮ້ອຍ. ແຕ່ບຸນຍູມານີ້ກໍຈະເປັນຊ່ວງທີສອງເນາະ ຊ່ວງທີສອງໃນການທີ່ຈະດຳເນີນການຊ່ວຍເຫຼືອ ຄືຕໍ່ໄປນີ້ຄິດວ່າໜ້າຈະ ຫຼັງຈາກມຸງແລ້ວ ໜ້າຈະເຮັດພື້ນເນາະ ຈະເຮັດພື້ນ ແລ້ວກະເຮັດຝາເນາະ ເຮັດຝາເຮັດພື້ນ ແລ້ວກໍໃຫ້ໄດ້ຂຶ້ນນອນໄດ້ໃນບ່ອນນອນແຕ່ກ່ອນເນາະ ແຕ່ກ່ອນຫັ້ນນະ. ດຽວບຸນຍູຊິພາພີ່ນ້ອງໄປເບິ່ງເນາະ. ຜູ້ໃດທີ່ຕິດຕາມມາແຕ່ກ່ອນກໍຊິຮູ້ ແລ້ວກະບຸນຍູກໍຊິຄ່ອຍເລົ່າໃຫ້ພີ່ນ້ອງຟັງ. ຈັ່ງຊັ້ນພີ່ນ້ອງທີ່ເຂົ້າມາເບິ່ງກໍຄ່ອຍໆຕິດຕາມໄປນຳກັນເນາະ ຕິດຕາມໄປນຳກັນ. ເປັນໃດ ມາແຕ່ເຊົ້າ? ອໍ ຊົ່ວໂມງໜຶ່ງເນາະ ແຕ່ໂທຫານະ ແມ່ນບໍ່? ບໍ່ຮອດຊົ່ວໂມງ ຂີ່ລົດພຸ້ນ. ແຕ່ວ່າມາຖ້ານີ້ຊົ່ວໂມງໜຶ່ງ ປະມານນັ້ນ. ໃຈເຢັນໆ ວ່າໄດ້ເນາະ. ນີ້ກໍສະບາຍເດ້ຢູ່ນະ ພໍໄດ້ແລ້ວຊ່ຳນີ້ເນາະ. ອັນນີ້ແມ່ນເມຍ ອັນນີ້ແມ່ນຜູ້ເປັນຜົວ ຊື່ສຸນທອນຫັ້ນພີ່ນ້ອງ. ນີ້ບໍ່ເລື່ອງຕາເປັນເລື່ອງຫຍັງນະ ບຸນຍູໃຫ້ພີ່ນ້ອງເບິ່ງເນາະ. ສຳລັບຜູ້ໃດທີ່ເຂົ້າມາເບິ່ງນີ້ ເປັນຄົນພິການຕາ ພິການຕາ ແຕ່ວ່າເອົາເມຍເນາະ. ເອົາເມຍ ແມ່ນລະ ພິການຕາແລ້ວເອົາເມຍ ໄດ້ລູກອີກຜູ້ໜຶ່ງ. ລູກຕອນນີ້ຈັກປີເກາະ? 10 ປີແລ້ວ. 10 ປີ. ລູກຍັງບໍ່ຮູ້ເທື່ອເນາະ. ອັນນີ້ເປັນແມ່ໃຫຍ່ເພິ່ນຂ້າງບ້ານຫັ້ນ ໃຫຍ່ຂ້າງບ້ານ. ຜູ້ນີ້ເປັນອັນນ່າ ນ້ອງຊາຍຂອງເພິ່ນນີ້ ວ່າຊິມາເປັນຊ່າງ ເປັນຊ່າງເພື່ອຈະເຮັດເຮືອນນີ້. ຄືແຕ່ກ່ອນເນາະພີ່ນ້ອງເນາະ ກໍຄືເວົ້າແຫຼະ ບຸນຍູເວົ້າ ຂໍອະນຸຍາດເວົ້າໜ້ອຍໜຶ່ງ. ແຕ່ກ່ອນຫັ້ນ ເພິ່ນກໍກະກຽມໄດ້ນີ້ແມ່ນເທຄານນີ້ເນາະ ຄານກໍບໍ່ທັນອ້ອມຊ້ຳ ເທຄານນີ້ແລ້ວເພິ່ນວ່າຊິຍົກມຸງ ແຕ່ວ່າການຍົກມຸງນີ້ມັນຕ້ອງມີໄມ້ມີຫຍັງຫັ້ນນະ ແຕ່ວ່າຄອບຄົວເພິ່ນພັດບໍ່ມີ ບໍ່ມີ ແລ້ວກໍພໍດີພວກເຮົາກໍເຂົ້າມາຊ່ວຍເນາະ ກໍມາຊ່ວຍຊື້ໄມ້ ຊື້ສັງກະສີແດ່ເນາະ ສິ່ງທີ່ມັນບໍ່ພໍນະ ປະກອບສ່ວນເພີ່ມເຂົ້າໄປ ແລ້ວຈຶ່ງຍົກມຸງໄດ້ຊ່ຳນີ້ ກໍຖືວ່າໄດ້ດີແລ້ວ ຝົນບໍ່ຖືກຫົວແລ້ວວ່າຕອນນີ້ເນາະ. ແຕ່ກ່ອນນັ້ນຢູ່ເຮືອນຫຼັງນີ້ເດ້ ເຫັນບໍ່ ກັບຄອບຄົວຢູ່ນະ ສາມຄົນເດ້ນີ້ ຢູ່ນີ້ນະ ຢູ່ນີ້ກະຖືວ່າຍັງດີເນາະ ວ່າບໍ່ໄດ້ຢູ່ດົນພໍເທົ່າໃດ. ກໍຍັງໄຄຢູ່ໄດ້ປີ ບາງຄົນ 4-5 ປີກໍຍັງນອນຢູ່ກໍ ຄັນບໍ່ມີເງິນນະເນາະ. ມັນກໍມ້າງເຮືອນນ້ອຍແລ້ວກໍມາປຸກນີ້ນີ້ເດ້. ນີ້ກໍເຮືອນນ້ອຍ ຍັງເທົ່ານີ້ໜ້ອຍໜຶ່ງ. ມ້າງເຮືອນອອກຈາກນີ້ຕິ ອອກຈາກບ່ອນຊິປຸກ ບ່ອນຊິກຽມເຮືອນໃຫຍ່ນີ້ຕິ. ທີ່ຈິງແຜນກໍຊິມີມຸກອອກມາຕື່ມເນາະ ມຸກອອກມາຂ້າງເທິງຂ້າງໜ້ານີ້ນະ ແລ້ວກໍຊິມີເສົານີ້ ແຕ່ແຜນນະນະ. ແຕ່ຄັນບໍ່ມີເງິນກະຢູ່ຊ່ຳນີ້ກະພໍແຮງແລ້ວ ຄົນສາມຄົນຊື່ ມີແຕ່ວ່າເທື່ອໜ້າເຮົາກະເຮັດຄານນີ້ເນາະ ເຈົ້າເນາະ ເຮັດຄານແລ້ວກໍດິນເຂົາ ແລ້ວກໍເທບ່ອນຢູ່ນີ້ ເຮັດຫ້ອງນອນຫັ້ນ ແຕ່ຄືເຮົາມານີ້ກະ ຄັນວ່ານັ້ນເຮົາກະຊິແຜນເນາະ ອັນນີ້ເວົ້ານະ ອັນນີ້ເປັນນາຍຊ່າງເດ້ ນາຍຊ່າງຜູ້ຍົກເດ້ນີ້ ສີມືບໍ່ທຳມະດາເດ້ ງາມເດ້ເນາະ. ຮະ? ຫຼັງນີ້ກໍແມ່ນເດີ ເອີ ແມ່ນ ໄດ້ ຄັນມີອັນກຳໄປ ຫຼັງນີ້ແມ່ນເອງເດ້ ນັ້ນກໍໄດ້ ກໍ່ກໍແມ່ນເລີຍ. ເອີ ໂອ້ ເອີ ອັນນີ້ເປັນເຮືອນປູ່ນີ້ ເຮືອນໂຕນີ້ນະ ເຮືອນປູ່ ເຮືອນຍ່າ ເຮືອນເດີມ. ບ່າວຍົງຂໍອະນຸຍາດເວົ້າອີກໜ້ອຍໜຶ່ງເນາະ ກ່ຽວກັບຜູ້ພິການນີ້ນະ ສາເຫດທີ່ພິການລະແມ່ນຜູ້ກ່ຽວນີ້ໄດ້ຖືກກະທົບຈາກຕີນລົດໄຖ ຕີນອັນນ່າ ຕີນຫຼັງ ຫຼືວ່າຕີນມັອກເນາະ ເຂົາເຈົ້າເອີ້ນເນາະ. ເຈົ້າ ແມ່ນລະ. ເອີ ຕີນມັອກ. ລະແບບວ່າມັນ ມັນເປັນຈັ່ງໃດເກາະ ມັນ ແລ້ວແຕ່ຕີນນອກບໍ່ແຕກ ແຕ່ວ່າມັນມ້າງຂອບເຫຼັກເລີຍນະ. ເອີ ແບບຕຳບວມຫັ້ນນະ ເຂົາເຈົ້າເອີ້ນເນາະ. ເອີ ຕຳບວມມາ ຕຳບວມ ສາຍຕານີ້ດັງ ມື້ນີ້ກໍຕໍ່ໃໝ່ເບິດແຫຼະ ຕາກໍຖືກທັງສອງເບື້ອງນີ້. ມັນແນວນັ້ນ ການກະທົບຊັ້ນຊະ. ເປັນຫຍັງຄືຢາກປ່ຽນມັນ ຢາກແກະມັນຕອນນັ້ນ? ເອີ ມັນກໍແບບວ່າມັນປົກກະຕິແລ້ວມັນເປັນຢາງຊຶມນະ ເຮົາສູບຕອນເຊົ້າ ແລ້ວຕອນແລງມາແລ້ວມັນອ່ອນຊັ້ນຊະ. ລາວນີ້ກໍວ່າເຕີມເພື່ອຫັ້ນແຫຼະ ກ່ອນມັນນະ. ເຕີມເຂົ້າໄປແລ້ວແກະໄດ້ບໍ່ຍະ? ເຕີມເຂົ້າໄປແລ້ວ ມື້ທີໜຶ່ງແທ້ກໍບໍ່ອ່ອນເລີຍ. ແລ້ວກໍຕື່ນເຊົ້າມາມັນ ອ່ອນອີກ ມັນຍະຢູ່ຫັ້ນແລ້ວ ມັນຍະແດ່ແລ້ວນະ. ເອີ ລາວມາໝາຍແຕ່ນັອດຈັບແກນຫັ້ນແຫຼະ. ນັອດຕຳບົວກໍບໍ່ໄດ້ກວນຫຍັງ. ນັອດຕຳບົວຕັ້ງວ່າຫົກເຈັດໂຕ ເປັນຫຍັງອອກງຶດແທ້ນີ້ນະ? ອ້າວ ແຕກເລີຍບໍ່? ອາໄສວ່ານັອດນັ້ນຈັບແກນນີ້ຈັບ ນັອດຈັບແກນກໍມີຈັກໂຕ? ສີ່ຫ້າໂຕ. ສີ່ໂຕ ນະ ສີ່ໂຕ. ແລ້ວໂຕນັ້ນກໍໄດ້ຫົກໂຕພຸ້ນ ຢ່າງໜ້ອຍ. ເອີ ມັນເປັນຫຍັງມັນຄືອອກ? ເອົາ ມັນກ້ອນຕີຕອກມັນແຕກ ກ້ອນຕີຕອກກັນນັອດ 21 ນີ້ໂອ້ ນັອດແກນນີ້ໂອ້ ແລ້ວມັນກະທົບກັນເນາະ ກໍຖືວ່າເອົາປານລະເບີດນະ ຄືວ່ານີ້ ອັດເຂົ້າອັນຫົວພຸ້ນ ພຸ້ນເດ້ ກົງໄປເຮືອນເຂົາແມ່ມືດພຸ້ນໂອ້. ຕອນນັ້ນເຂົາບໍ່ໄດ້ເຮັດເຮືອນເດ. ນອນພັກຟື້ນຫຼາຍມື້ເຕີບເນາະ. ອໍ ກໍຄິດວ່າມື້ທີແປດຍັງຟື້ນໂຕໄດ້ ຍັງດີ້ນໄດ້ຊັ້ນຊະ ກໍບໍ່ຮູ້ກຳຮູ້ຫຍັງແຫຼະ. ມື້ທີ 13 ຍັງວ່າຮູ້ວ່າແມ່ນໂຕເອງ. ຕົວຮູ້ໂຕເອງກໍບາດກໍເລີ່ມດີແລ້ວເດ້. 10 ປາຍມື້ແລ້ວເນາະ. ແນວນັ້ນ ເລື່ອງອັນການທີ່ວ່າເວົ້າພື້ນເລື່ອງການເຈັບຊັ້ນຊະເນາະ. ຕອນເກີດອຸບັດຕິເຫດ ຊັ້ນຊະ ອຸບັດຕິເຫດ ເປັນອຸບັດຕິເຫດ. ເອົ້າ ກະແນວນັ້ນແຫຼະ ພີ່ນ້ອງ ຫວັງວ່າທຸກຄົນຄົງເຂົ້າໃຈເນາະ. ແລ້ວວ່າເລື່ອງອັນນ່າ ທຶນການຊ່ວຍເຫຼືອນີ້ຜ່ານມາເນາະ ຈະເປັນພໍ່ທອງຕັນເພິ່ນອັນຊ່ວຍເນາະ ມູນຄ່າກໍປະມານ 8 ລ້ານກີບແຫຼະ ທີ່ຊື້ອຸປະກອນເປັນໄມ້ ເປັນຕະປູ ເປັນຫຍັງຕ່າງໆເນາະ ສັງກະສີມາເພີ່ມແດ່ ປະມານ 8 ລ້ານເນາະ ຕອນນັ້ນນະ ກະເປັນທຶນຂອງພໍ່ທອງຕັນທີ່ໃຫ້ມາເນາະ ກະເພິ່ນມາເອງຫັ້ນແຫຼະ ເພິ່ນກໍເປັນຄົນມາເບິ່ງມາແຍງເນາະ ມາຈົນຍົກໄດ້ຊ່ຳນີ້. ແລ້ວບັດນີ້ຕໍ່ໄປກໍເປັນຂັ້ນທີສອງເນາະ ຂັ້ນທີສອງຄືບຸນຍົງກໍຊິໄດ້ມາເບິ່ງຕື່ມເນາະວ່າ ການດຳເນີນການພວກເຮົາຊິເຮັດຫ້ອງເນາະ ຄັນວ່າເຮັດນີ້ຊິເຮັດແນວໃດ? ອັນນີ້ເປັນຂັ້ນຕອນທີສອງເນີແກ້ວເນີ ຄັນວ່າເຮັດຫັ້ນນະ ຄັນວ່າເຮັດເຮົາຊິເຮັດແນວໃດ? ຄັນວ່າກໍ່ນີ້ກໍ່ໃຫ້ມັນແລ້ວບໍ່ ແນວໃດ? ກະຄິດວ່າຄັນ ອ້ອມນອກເລີຍຫວາ ແນວໃດ? ເອີ ມັນດຽວນີ້ຫັ້ນ ຕາມທີ່ພວກເຮົາວ່າເນາະ ຕາມທີ່ພວກເຮົາວ່ານີ້ ຄັນເຮັດນີ້ເຮັດຫ້ອງນີ້ ນີ້ເປັນຫ້ອງນອນ ແລ້ວກະເທພື້ນນີ້ກ່ອນເນາະ ເພາະວ່ານີ້ເຮັດບໍ່ໄດ້ເທື່ອເນາະ ຄັນນັ້ນເນາະ ເພາະວ່າເຮົາບໍ່ໄດ້ມີຄານອັນນີ້ນະ. ບໍ່ ແລ້ວໂຕນີ້ຖືວ່າຊິບໍ່ໄລ່ລວມກັນນີ້ຫວາ ຫຼືຊິໄລ່ເອົາແຕ່ບ່ອນຢູ່? ເອີ ຄິດວ່າເອົາບ່ອນຢູ່ນີ້ກ່ອນຊະເນາະ. ສີ່ດ້ານຫັ້ນຫວາ? ແມ່ນ ສີ່ດ້ານ ແລ້ວກໍຄັນວ່າມີປະຕູ ຫຼືປ່ອງຢ້ຽມໃສ່ ເຮົາກໍເອົາມາໃສ່ນະ ໂຕນີ້ເນຍ ສະເພາະໂຕຫ້ອງນີ້ເນຍ. ໂອ້ ໂຕນີ້ແທ້ບໍ່ເກີດເທື່ອຕິ ບໍ່ໄລ່. ກະອັນນັ້ນແທ້ກໍຊິບໍ່ເກີດເທື່ອຫຼອກ ມັນກະຊິ ງົບປະມານມັນກະຊິຫຼາຍເນາະ ຄັນວ່າອັນນັ້ນນະ ຫຼືວ່າຄັນ ເອົາເທື່ອລະຂັ້ນເອົາ. ເອີ ເຮັດໄປນັ້ນເອົາເທື່ອລະຂັ້ນເອົາ ຄັນວ່າຫາກວ່າເຮົາເຮັດໄປແລ້ວເງິນຫາກມັນຍັງມີ ເຮົາກໍເຮັດຕໍ່ເນາະ ເອົາບ່ອນ ຢູ່ ຄ້ານຢາກເອົາເຂົ້ານຳນີ້ເນາະ ຢາກມັນແຂງເດ້. ກໍວ່າເລື່ອງງົບປະມານແຫຼະ ເບິ່ງເຮົາລະດົມໄປອີກເບິ່ງກ່ອນເນາະ ມີພີ່ມີນ້ອງເຂົ້າມາເບິ່ງ ບາງທີມີຜູ້ຢາກຊ່ວຍ. ແມ່ນ ມີແຕ່ນີ້ໃຫ້ເຂົາເຈົ້າໄດ້ນອນນະນະ. ເທົ່ານັ້ນເດ້ ບໍ່ເວົ້ານີ້. ອັນນີ້ນີ້ເວົ້າຄືກັນ ໃນຫ້ອງນີ້ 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 ຢູ່ໄດ້ບໍ່? ບ່ອນນີ້ກໍມີແຕ່ໂຮງຮຽນໂຕໜຶ່ງກັບໂຕນັ້ນໂຕໜຶ່ງ ປະຕູເນາະ ປະຕູເຂົ້ານີ້ ປະຕູເຂົ້ານີ້ ແລ້ວກໍປະຕູອອກນີ້. ອອກໄປຫ້ອງນ້ຳ. ເປັນຄົວ ເທົ່ານັ້ນແຫຼະ. ກໍມີແຕ່ວ່າ ຄັນນັ້ນເຮົາກໍສັ່ງມາ ຊາຍຢາກໄດ້ແນວໃດ? ຊາຍນີ້ ເອົາເປັນລົດໜຶ່ງເລີຍເນາະ ລົດຫົກລໍ້ ລົດນ້ອຍນີ້. ເອົາລົດໜຶ່ງເນາະ ແລ້ວກໍຫີນ ຫີນກໍລົດໜຶ່ງເລີຍ. ເອົາໄວ້ເນາະ ເອົາດິນບລັອກນີ້ຕື່ມ. ກໍມີແຕ່ຈົດເບິ່ງວ່າເຮົາຈະຕ້ອງໄດ້ສັ່ງເທົ່າໃດ ສັ່ງເທົ່າໃດ. ຄັນອັນແນວທີ່ຈຳເປັນຕອນນີ້ນີ້ຄື ຖ້າເຮົາເຮັດ ເຮົາກໍມີແຕ່ກໍ່ກ່ອນເນາະ. ເອົາດິນບລັອກມາກໍ່ກ່ອນເນາະ ກໍ່ໃຫ້ມັນໄດ້ພື້ນກ່ອນເນາະ ແລ້ວຈຶ່ງຄ່ອຍຕັ້ງວົງກົບ ຫຼືຕັ້ງອັນ ວົງໄດ້ເອົາມາພ້ອມກັນນີ້. ດຽວນີ້ນີ້ໄມ້ບໍ່ມີເລີຍເນາະ ໄມ້ຊິເຮັດວົງເນາະ ອີແຕ່ບໍ່ເລື່ອງຊື້ຢ່າງດຽວເນາະ. ຊື້ເອົາເລີຍວົງ ເອົາລຸ້ນຖືກເອົາ ແຕ່ວ່າມັນລຸ້ນແພງ. ດຽວນີ້ເຂົາເຈົ້າຂາຍຢູ່ໃສ? ມີຂາຍຢູ່ວົງກົບ ຢູ່ນັ້ນບໍ່ມີນີ້ ຢູ່ ບ້ານດອນ ບ້ານດອນ ຮ້ານເຖົ້າອໍມີບໍ່? ໜ້າຈະມີຢູ່ດອກ ໜ້າຈະມີຢູ່ດອກ. ເພາະວ່າແຕ່ກີ້ຢູ່ເຂົາລະເຮັດມາສົ່ງເຂົາ. ດຽວນີ້ວົງໜຶ່ງນີ້ປະມານເທົ່າໃດ? ດຽວນີ້ວົງປະຕູນະ ວົງ 70 ນີ້ ອັນນີ້ເຮົາໃສ່ 70 ເນາະ. ເອົາ 80 ເອົາ 80 ນະ. ຍ່າໂຕນີ້ນີ້ແທນລຸງວອນວ່າເພິ່ນມີລະ ແຕ່ວ່າເພິ່ນວ່າໃຫ້ໄປຖາມເບິ່ງຢູ່ຮ້ານລະ ໃຫ້ມາເອົານຳເພິ່ນຫັ້ນ. ອັນໃດ? ອັນຕູ້ຫ້ອງນອນ ວົງນະ. ວົງ. ບໍ່ ມັນກວ້າງໂພດພີ້ ບໍ່ ໃຫຍ່ຕ່າງຫາກມີສອງອັນ. ລາວພີ້ ພີ້ແທ້ຕ່າງຫາກ ເພິ່ນມີຢູ່ຫັ້ນແຫຼະ ລາວແຕ່ວ່າໃຫ້ໄປຖາມເບິ່ງຢູ່ຮ້ານລາວ. ໂຕນີ້ນີ້ ຄັນເຮົາຕັ້ງວົງ ຫຼືວ່າແບບເຮົາຊິນັ້ນໄດ້ນີ້ ບ່ອນນີ້ເທຄານບໍ່? ບໍ່ ເທຄານດຶງນິດໜຶ່ງກ່ອນ ເທຮອງພື້ນນິດໜຶ່ງກ່ອນ. ກໍມີແຕ່ວ່າເຮົາເອົາບລັອກມາເນາະ ບລັອກລອງໄລ່ເບິ່ງວ່າມັນຕົກຈັກອັນທັງໝົດອ້ອມນີ້ນະ. ໂຕນີ້ຊິໄດ້ເປີດໂລ່ງກ່ອນຢູ່ເນາະ ເພາະວ່າບໍ່ໄດ້ເຮັດນັ້ນນີ້. ບໍ່ໄດ້ເຮັດ ແນວໃດກໍໄດ້ເປີດໂລ່ງຢູ່ດີນັ້ນນະ. ນີ້ ບ່ອນດິນບ່ອນນັ້ນນະ ໂອ້ຍນະ. ສາມ ສີ່ ຫ້າຝາກັບໂຕນີ້ກ່ອນ. ໜຶ່ງ ສອງ ສາມ ສີ່ ຫ້າ. ຄັນວ່າອັນນີ້ ຄັນວ່າຄານນີ້ ຄັນເຮົາເຮັດ ມັນກໍຕ້ອງໄດ້ເຮັດ ແລ້ວກໍຕ້ອງມີດິນມາໃສ່ຕື່ມ. ຫົກຝາກັບຝານີ້ຢູ່ ຫົກຝາກັບຝາ. ຫົກຝາກັບຝາຄັນນີ້ ແລ້ວໄລ່ເບິ່ງດູບລັອກນະ ມັນຖືກຈັກແມັດຈັກກ້ອນ ລອງໄລ່ເບິ່ງ ແລ້ວຄ່ອຍຊິໄດ້ອັນນັ້ນມາ. ເອົາ ລອງຈົດເບິ່ງ ເອົາບິກມາຈົດເບິ່ງ. ເອົາບິກ ເອົານັ້ນມາແຕ້ມມາຂຽນເບິ່ງ. ເອົາບິກມີຕິ ປຶ້ມມີບໍ່? ເອົາ ຂຽນເປັນລາຍການມາ ຢາກໄດ້ຫຍັງ ຂ້ອຍຊິໄດ້ນັ້ນ ແລ້ວຂ້ອຍຊິໄປສັ່ງຊື້ໃຫ້. ເອົາຂຽນກໍ ອ້າວ ຂຽນເລີຍ. ເຈົ້າແຫຼະຂຽນນະ. ເຮັດໂຕກໍ່ກໍ ຮະ ຮູ້ຢູ່ບໍ່ໂຕກໍ່ນະ? ເອົາບິກນະ. ບໍ່ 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 ບໍ່. ຮະ ຈັບໄວ້. ດຽວຂ້ອຍຊິຂຽນດອກ ດຽວຂ້ອຍຊິຂຽນ. ເອົາ ຈັ່ງຊັ້ນແຫຼະພີ່ນ້ອງ ສຳລັບ EP ນີ້ ບຸນຍູ ອັນ ໃຫ້ພີ່ນ້ອງໄດ້ເຫັນຄືແນວນັ້ນກ່ອນເນາະ ກ່ຽວກັບສະພາບເນາະ ກໍນາຍທຶນໃນການເຮັດຕໍ່ໄປນີ້ນະ ກໍຈະບຸນຍູກັບພໍ່ທອງຕັນເນາະ ຈະໄດ້ຊ່ວຍກັນເນາະ ເປັນທຶນສ່ວນຕົວຂອງບຸນຍູເອງ ແລ້ວກໍເປັນທຶນສ່ວນຕົວຂອງພໍ່ທອງຕັນ ທີ່ຈະຊ່ວຍກັນເພື່ອພວກເຮົາເຮັດເພື່ອຫຍັງ ເພື່ອຊ່ວຍເພື່ອເອົາບຸນເນາະ ຊ່ວຍເພື່ອເອົາບຸນນຳກັນ. ຈັ່ງຊັ້ນຜູ້ໃດທີ່ເຂົ້າມາເບິ່ງວິດີໂອນີ້ ຢາກຊ່ວຍນຳພວກເຮົາ ຢາກປະກອບສ່ວນນຳພວກເຮົາ ກະສາມາດຕິດຕໍ່ມາຫາພວກເຮົາໄດ້ ຫາບຸນຍູນີ້ແຫຼະເນາະ ທີ່ເບີ 56696445 56696445 ຫຼືວ່າພີ່ນ້ອງຢູ່ທາງຕ່າງປະເທດເນາະ ຢາກຕິດຕໍ່ຫາບຸນຍູ ກະຕິດຕໍ່ເປັນ +85620 ແລ້ວກະ 56696445 +85620 56696445 ນີ້ເປັນເບີຕິດຕໍ່ບຸນຍູເນາະ ຫຼືວ່າ LINE ກໍໄດ້ພີ່ນ້ອງ LINE ID ລະແມ່ນ YOO ແລ້ວກະ KPV YOO KPV ເປັນແອັດ LINE ບຸນຍູໄດ້ເນາະ ເປັນ ID LINE ໄປ ກໍສາມາດທັກທາຍ ແລ້ວກໍສອບຖາມ ຫຼືວ່າໂອ້ລົມ ຫຼືວ່າປຶກສາກັນໄດ້ເນາະ ບໍ່ຊ່ວຍບໍ່ຫາບໍ່ວ່າກັນດອກ. ອັນນີ້ບ່າວໂຍເວົ້າໃຫ້ບາງຄົນທີ່ວ່າຈິດໃຈຢາກເພີ່ມເຕີມເນາະ ຄືໃນການອັນເຮັດນີ້ ພວກເຮົາມີງົບປະມານຢູ່ປະມານ ຄິດວ່າ 400 ເນາະ ຄິດວ່າປະມານ 400 ໂດລາ ປະມານ 8 ລ້ານນີ້ ຊິໄດ້ສ່ຳໃດນີ້ ກໍໃຫ້ພີ່ນ້ອງຕິດຕາມເບິ່ງເດີ. ສ່ຳນັ້ນແຫຼະພີ່ນ້ອງ ບ່າວໂຍຊິອັບໂຫຼດໃນຢູທູບໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມຕະຫຼອດເນາະ. ກໍເບິ່ງກັນໄປ.